ນີ້ ວ້າວ ອັນນີ້ຜູ້ໃດ? ໂອ້ ພຸ້ນ ພຸ້ນ ອໍ ໂທ້ ພີ່ນ້ອງ ແບບນີ້ແຫຼະພີ່ນ້ອງ ອັນນີ້ເປັນອາຫານຂອງເຂົາເຈົ້າເດ້. ເຂົາເຈົ້າຍັງບໍ່ຮູ້ວ່າເຮົາມາແທ້ເດ້ເນາະ. ຜູ້ໃດນອນ? ໂອ້ ເອົ້າ ເຮີ້ຍ ໂອ້ ບໍ່ນຸ່ງສົ້ງ ໂອ້ ນຸ່ງລະ ວ້າວ ວ້າວ ກິນເຂົ້າແລ້ວເນີ. ອ້າວ ອັນນີ້ບໍ່ນອນຜູ້ໃດນີ້? ອໍ ລູກສາວອີຕິກ ອີຕິກນອນອັນນີ້. ນອນນຳແມ່ນີ້. ປາດເທີ ເບິ່ງສາວຕິກພີ່ນ້ອງເອີຍ ໂອ້ ນອນອັນນີ້ເນາະ ເຮັດຫຍັງກິນ? ບໍ່ມີຫຍັງກິນນະລູກ. ເຂົ້າ ພໍ່ຄິງໄປໃສ? ສະບາຍດີ ສະບາຍດີທ່ານຜູ້ຊົມເນາະ. ສະບາຍດີອ້າຍເຟືອງ. ສະບາຍດີທຸກໆທ່ານທີ່ໄດ້ມີໂອກາດເຂົ້າມາຮັບຊົມຄລິບວິດີໂອນີ້ພີ່ນ້ອງເອີຍເນາະ. ຄລິບວິດີໂອນີ້ພວກເຮົາ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວເນາະ ກໍຖືວ່າຢູ່ກາງດົງພົງໄພພີ່ນ້ອງເອີຍເນາະ. ກໍຖືວ່າຈຸດນີ້ກໍເປັນຈຸດທີ່ໜຶ່ງທີ່ມີຄວາມອຸດົມສົມບູນຢູ່ໃນປ່າ. ຄລິບນີ້ເປັນຄລິບທີ່ວ່າບ່າວບຸນນຳ ພ້ອມດ້ວຍທາງທີມງານເຮົາເນາະ ທາງອ້າຍເຟືອງ ຈະເຂົ້າໄປຫາພີ່ນ້ອງເຜົ່າຕອງເຫຼືອງ ໄປບຸກໝູ່ບ້ານຂອງເຂົາເຈົ້າຢູ່ທາງຫ້ວຍມ້ຽງເນາະ. ຖືວ່າໃຊ້ເວລາຍ່າງກະເກືອບເປັນມື້ລະພີ່ນ້ອງ ມື້ນີ້ເນາະ ຖືວ່າເດີນເທົ້າ. ການໄປຄັ້ງນີ້ກໍຈະເປັນໄປສອນວິທີການປູກ ການຮັກສາ ການສ້າງສວນໃຫ້ພີ່ນ້ອງເຜົ່າຕອງເຫຼືອງ ພວກເຮົາເອົາເມລັດພັນ ເອົາຫຍັງຕ່າງໆກຽມມານີ້ກໍຖືວ່າຫຼາຍພໍສົມຄວນແລ້ວພີ່ນ້ອງເອີຍ. ໄປເບິ່ງວິຖີຊີວິດຂອງເຂົາເຈົ້າວ່າເປັນແບບໃດເນາະ. ຫຼາຍທ່ານອາດຈະເຄີຍໄດ້ຍິນຢູ່ ຊື່ເຜົ່າຕອງເຫຼືອງ ຫຼືວ່າຄົນປ່ານັ້ນເອງພີ່ນ້ອງ. ອັນນີ້ກໍຄືຊີວິດຈິງ ບໍ່ແມ່ນການສະແດງ ບໍ່ແມ່ນຄອນເທັນພີ່ນ້ອງເອີຍ ຄວາມຈິງເນາະ. ທຸກຢ່າງເປັນເລື່ອງລາວທີ່ແທບຈະບໍ່ໄດ້ເຫັນຢູ່ໃນໂລກບົນນີ້ລະພີ່ນ້ອງເອີຍເນາະ. ຍັງມີຈຸດນີ້ຈຸດດຽວ ຢູ່ທີ່ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ ພີ່ນ້ອງເອີຍ. ໄປ ສ່ວນພາບບັນຍາກາດນັ້ນຈະເປັນແບບໃດພີ່ນ້ອງເອີຍ. ພຸ້ນກະທີມງານຊອກຢູ່ຊອກກິນເດ້. ໄປ ກຽມເດີນທາງ ພົບກັນແຕ່ລະໄລຍະພີ່ນ້ອງເອີຍ. ໄປເດີນທາງໄປບຸກໝູ່ບ້ານເຜົ່າຕອງເຫຼືອງເຮົາພີ່ນ້ອງເນາະ ວ່າເຂົາເຈົ້າຢູ່ກັນຈັ່ງໃດ ກິນກັນຈັ່ງໃດພີ່ນ້ອງເອີຍ. ໄປ ເດີນທາງໄປນຳກັນເລີຍ. ພີ່ນ້ອງ ອັນນີ້ກໍຄືຍາມແລ້ງເນາະ ນ້ຳຈະບໍ່ມີ. ຖ້າເປັນຍາມຝົນນີ້ ໂອ້ ນ້ຳໄຫຼເຕັມເລີຍພີ່ນ້ອງເອີຍເນາະ. ເອີຍ ອັນນີ້ຄືກຳແພງທະລຸມິຕິພີ່ນ້ອງເອີຍ. ນີ້ເປັນປ່າດົງພົງໄພຈັ່ງຊີ້ແຫຼະ. ໂອ້ໂທ້ ພຸ້ນຕົ້ນໄມ້ໃຫຍ່ພີ່ນ້ອງເອີຍ. ຖ້າເປັນຍາມມີຜົນມີໝາກສຸກນີ້ ສັດມາກິນຫຼາຍ ຈະມີຮອກ ຈະມີນົກນີ້ ຈະມີຕົວເກັງ ໝູປ່ານີ້ ຫຼາຍໆຢ່າງເນາະ. ອັນນີ້ແຫຼະການເດີນທາງບຸກເຂົ້າໄປຫາພີ່ນ້ອງເຜົ່າຕອງເຫຼືອງ. ຕອນນີ້ກໍເປັນເວລາຢູ່ທີ່ 12 ໂມງກັບ 30 ນາທີເຕັມໆເລີຍພີ່ນ້ອງ. ຖືວ່າເປັນອີກໂລກໜຶ່ງເລີຍພີ່ນ້ອງເນາະ. ຕອນນີ້ພວກເຮົາມຸ່ງໜ້າຈາກຍອດເຂົາ ຈາກສັນພູ ຈາກຈອມເຂົານະພີ່ນ້ອງ ຈອມພູນະ ຍ່າງລົງ ຍ່າງລົງຈົນຈຳຫ້ວຍເນາະ. ຈະມີຫ້ວຍໃຫຍ່ ນ້ຳໃສເຢັນ ແລ້ວກໍຈະລ່ອງໄປທາງໃຕ້ໜ້ອຍໜຶ່ງ ກໍຈະພົບໝູ່ບ້ານເຜົ່າຕອງເຫຼືອງເນາະ. ເຂົາເຈົ້າຈະຢູ່ຫັ້ນ. ນີ້ ອັນນີ້ກໍມີຮ່ອງຮອຍເຂົາເຈົ້າແລ້ວພີ່ນ້ອງເອີຍ. ນີ້ ເຄື່ອງ ອັນນີ້ເປັນບ່ອນນອນ ບ່ອນນອນເຂົາເຈົ້າເດ້ພີ່ນ້ອງເອີຍເນາະ. ຍົກຕົວຢ່າງຈະໃຫ້ເບິ່ງ. ນີ້ ອັນນີ້ເປັນໄມ້ທີ່ວ່າລົມພາດທາງ. ນີ້ ເຂົາເຈົ້ານອນກັນຈັ່ງຊີ້ເລີຍ. ນີ້ ເອົາມານອນແບບນີ້ຊື່ໆເດ້ພີ່ນ້ອງເນາະ. ນີ້ ອັນນັ້ນເປັນເຕົາໄຟ ນີ້ ເຕົາໄຟ ແລ້ວນອນນີ້ພີ່ນ້ອງເອີຍ. ອັນນີ້ບັ້ງໄມ້ທີ່ວ່າໃຊ້ຕົ້ມນ້ຳກິນ ທຳອາຫານ ເສື້ອຜ້າກະປະນີ້ພີ່ນ້ອງເອີຍ. ເອົາແບບລຽບງ່າຍເລີຍພີ່ນ້ອງເນາະ ແບບລຽບງ່າຍ ສະບາຍໆເລີຍ. ນີ້ອາຫານຫຼັກຂອງເຂົາເຈົ້າ ໃຫຍ່ມາເຂົາເຈົ້າຈະຕັດເປັນອາຫານ ເອີ້ນວ່າຕົ້ນຕາວເນາະ ຕົ້ນຕາວ. ໄປ ເດີນທາງພົບກັນແຕ່ລະໄລຍະ ພີ່ນ້ອງເອີຍ. ຝາກໄລຝາກແຊແດ່ເດີ FC ທຸກທ່ານທີ່ເຂົ້າມາໃໝ່ເນາະ ຝາກຄົນລະໜຶ່ງ Subscribe ດ້ວຍ ພີ່ນ້ອງເອີຍ. ກວ່າຈະໄດ້ເຂົ້າມາຮອດມາເຖິງ ມາເບິ່ງວິຖີຊີວິດຂອງເຂົາເຈົ້ານີ້ ຕ້ອງໃຊ້ພະລະກຳລັງອັນທີ່ວ່າ ຫູ ເມື່ອຍເດ້ພີ່ນ້ອງ. ນີ້ນ້ຳກໍເລີ່ມເປັນບວກເປັນໜອງລະ. ໄປ ພົບກັນແຕ່ລະໄລຍະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນີ້ກໍຈະເປັນໜ້າຜາທີ່ຊັນເນາະ. ນີ້ ອັນນີ້ແມ່ນຮ່ອງຮອຍຂອງເຂົາເຈົ້າຍ່າງ ທີ່ວ່າອອກມາຫາຢູ່ຫາກິນເນາະ ເອົາຂອງຢູ່ຂອງກິນມາແລກເງິນແລກວັດຖຸຢູ່ຂ້າງນອກ ພີ່ນ້ອງເອີຍ. ອັນນີ້ເປັນຍາມແລ້ງ ຊ່ວງລະດູແລ້ງ ລະດູຝົນນີ້ຈະ ໂອ້ ມື່ນເດ້ພີ່ນ້ອງເອີຍເນາະ. ຊ່ວງລະດູຝົນນີ້ ໂອ້ໂທ້ ພຸ້ນພີ່ນ້ອງເອີຍເນາະ ຈະປະມານນີ້ແຫຼະ. ນ້ຳກໍເຫືອດແຫ້ງໝົດແລ້ວ. ໄປ ບາດນີ້ ຮອດຈຸດນີ້ ໂອ້ໂທ້ ພີ່ນ້ອງ ກໍເປັນຈຸດໜຶ່ງທີ່ດ່ານສຸດທ້າຍພີ່ນ້ອງ. ສັງເກດເນາະ ໄດ້ຍິນສຽງລຳທານແລ້ວ. ນີ້ ຖືວ່າດຽວນີ້ພາບບັນຍາກາດນີ້ພີ່ນ້ອງ ກໍຖືວ່າຢູ່ອີກມຸມໂລກໜຶ່ງເລີຍແຫຼະ. ຖືວ່າບໍ່ມີສັນຍານໂທລະສັບ ບໍ່ມີອິນເຕີເນັດ ບໍ່ມີໄຟຟ້າ ບໍ່ມີນ້ຳປະປາເລີຍພີ່ນ້ອງ. ທຸກຢ່າງໃຊ້ແບບທຳມະຊາດເລີຍເນາະ. ນີ້ ອາໄສທຳມະຊາດທັງນັ້ນເລີຍ. ກິ່ນຕົວຫຍັງຫວາ? ນີ້ ອັນນີ້ແມ່ນຮ່ອງຮອຍເຂົາເຈົ້າໄປໆມາໆນີ້ແຫຼະພີ່ນ້ອງ. ນີ້ ກ້ຽງເລີຍເສັ້ນທາງເນາະ. ລົງໄປລຸ່ມໆ ມັນກໍຈະຮອດເປັນບວມພີ່ນ້ອງເອີຍ ເປັນຫາບພຽງເນາະ. ຈັ່ງຊີ້ແຫຼະພີ່ນ້ອງ ເສັ້ນທາງ ຄ່ອຍເດີ. ເສັ້ນທາງຂອງເຂົາເຈົ້າ. ໂທ້ ເຂົ້າລອຍເລີຍຕອນນີ້ ລົງພູເດ. ເອີຍ ໂທ້ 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 ເນາະພີ່ນ້ອງເອີຍ. ຈະໃຫ້ທຸກຄົນໄດ້ເບິ່ງແບບລາຍລະອຽດເລີຍເນາະ ຈະບໍ່ຢາກຕັດພາບບັນຍາກາດພີ່ນ້ອງ ກວ່າຈະມາເຖິງເນາະ. ນີ້ ລົງມາແຕ່ເທິງພຸ້ນແຫຼະ. ເຂົາເຈົ້າໄດ້ເນື້ອບໍ ໄດ້ອາຫານປ່ານີ້ ເຂົາເຈົ້າກະຈະເປ້ຂຶ້ນມາຈັ່ງຊີ້ແຫຼະພີ່ນ້ອງເອີຍ ເປ້ຂຶ້ນມາ. ນີ້ ໂອ້ໂທ້ ເຂດນີ້ ໂທ້ ຊັນຂະໜາດເລີຍພີ່ນ້ອງເອີຍ. ໂອເຄ ໃກ້ຈະມົມລະ. ເປັນຫຍັງເນາະອ້າຍ? ກະເປ້ຂາດ. ໂອ້ ໂຫ ພີ່ນ້ອງ ທະລຸງມາພີ້. ແຕ່ວ່າສິ່ງໜຶ່ງທີ່ວ່າລົດຄວາມເມື່ອຍໄດ້ນັ້ນກໍຄືຄວາມເຢັນພີ່ນ້ອງ. ມາຮອດຈຸດນີ້ຈະເຢັນ ເຢັນ ເຢັນ. ເຮີ້ຍ ອ້າຍເຟືອງ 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 ຢູ່ຫັ້ນກ່ອນ. ໄດ້ຍິນສຽງແລ້ວພີ່ນ້ອງ. ຢູ່ກ່ອນ ຢູ່ກ່ອນ ຢ່າຟ້າວໄປເທື່ອ. ອ້າຍເຟືອງນີ້ຢາກຫູໜວກພີ່ນ້ອງເອີຍ. ຢູ່ນຳພໍ່ທອງເຫຼືອງແລ້ວຫູໜວກຄືພໍ່ທອງເຫຼືອງແລ້ວ. ນີ້ ອັນນີ້ຮ່ອງຮອຍເຂົາເຈົ້າຫາກິນ. ນີ້ເຫັນບໍ່? ເຂົາເຈົ້າ ໂອ້ ຢ່າຟ້າວໄປກ່ອນເດີ ຮອດບ້ານພໍ່ທອງເຫຼືອງແລ້ວ. ນີ້ພີ່ນ້ອງເອີຍ ນີ້ ອາຫານທີ່ເຂົາເຈົ້າກິນເປັນໄມ້ ເປັນແບບນີ້ແຫຼະພີ່ນ້ອງ. ອັນນີ້ເປັນອາຫານຂອງເຂົາເຈົ້າເດ້. ໂອ້ ເຢັນດີຂະໜາດພີ່ນ້ອງ ເຢັນໆ. ເຮົາກໍໄດ້ຂຶ້ນມາຈາກເບື້ອງນັ້ນເນາະ ລົງມານີ້. ໄປ ບາດນີ້ບຸກ ຢ່າປາກເດີ ແລ້ວ ເຂົາບໍ່ເຫັນເຮົາເທື່ອພີ່ນ້ອງ. ນີ້ ອັນນີ້ຄືບ້ານພໍ່ຕ້ອງເຫຼືອງ ໃສ່ເຮືອນ ອັນນີ້ຫວາ? ໂອ້ ນີ້ ເດັກຍິງນ້ອງຈອມ. ເຂົາເຈົ້າຍັງບໍ່ຮູ້ວ່າເຮົາມາເທື່ອເດ້ເນາະ. ໂອ້ ຫັ້ນນະ. ໂອ້ ເຂົາເຫັນແລ້ວພີ່ນ້ອງ ເຫັນແລ້ວ. ໄປບຸກ ໄປ ໄປນີ້. ຮອດແລ້ວພີ່ນ້ອງ ໝູ່ບ້ານພໍ່ຕ້ອງເຫຼືອງ. ໂອ້ ເຄື່ອງ ເຄື່ອງ ນີ້ ເຫັນແລ້ວ. ນີ້ ອັນນີ້ກໍແມ່ນບ່ອນຢູ່ບ່ອນນອນ. ວ້າວ ເຄື່ອງສະເລີຍ. ວ້າວ ອັນນີ້ຜູ້ໃດ? ໂອ້ ພຸ້ນ ພຸ້ນ. ອໍ ໂທ້ ພີ່ນ້ອງ ປາໂທ້ ສຳບາຍດີ. ກິນເຂົ້າແລ້ວລູກ? ຜູ້ໃດນອນ? ໂອ້ ເອົ້າ ອີຕິກ ອີມຸກກໍໄປຂຸດມັນບໍ່ມາ. ນີ້ ລູກນອນໃສ? ນອນນີ້. ເອົ້າ ບໍ່ໃຫ້ອີວາດໄປຂຸດ? ບໍ່. ຜູ້ໃດປຸກນີ້? ເອງ. ໂອ້ ປຸກເອງເລີຍ. ປາໂທ້ ໂອ້ ນີ້ເຂົາເຈົ້າເອົາສະໝຸນໄພມາ. ເອົ້າ ຢູ່ພີ້ກໍມີເນາະ. ໂອ້ ເອ ບໍ່ແມ່ນບ່ອນນີ້ ບ່ອນໃຫ້ອັນ ຊິປູກຜັກຢູ່ລຸ່ມພຸ້ນເນາະ. ຢູ່ນີ້ປູກບໍ່ໄດ້ ແສງແດດບໍ່ມີ. ນີ້ ຢາກໃຫ້ຢູ່ລຸ່ມພຸ້ນ. ມຸກໄປຂຸດມັນ ໄປນຳຜູ້ໃດລູກ? ໂອ້ ຕິກໄປຂຸດມາ ໄປທາງໃດ? ໄປທາງນີ້. ເອົ້າ ອີພໍ່ຄືບໍ່ເຫັນ? ອັນກຸ້ງໆຫັ້ນນະ ຊິແມ່ນຕົວນັ້ນເນາະ. ຂຸດມັນຢູ່ເທິງກ່ອນນີ້ນະ. ມັກທຸກແທ້ ໂອ້ ນາງຕິກນີ້. ເຂົ້າໝົດແລ້ວ. ຍັງໜ້ອຍດຽວ. ພີ່ນ້ອງເອີຍເນາະ ນີ້ໄປ. ເອົາ ອັນນີ້ແມ່ນຫຍັງລູກ? ພໍ່ຟາງ. ອະເອ ອ້າຍບຸນຫຼອດ ໂອ້ໂຫ ເຮີ້ຍ ໂອ້ ບໍ່ນຸ່ງສົ້ງ. ໂອ້ ນຸ່ງລະ. ວ້າວ ວ້າວ ກິນເຂົ້າແລ້ວເນີ. ອ້າວ ອັນນີ້ບໍ່ນອນຜູ້ໃດນີ້? ອໍ ລູກສາວອີຕິກນະ. ອີຕິກນອນອັນນີ້? ນອນນຳແມ່ນີ້. ປາດເທີ ເບິ່ງສາວຕິກພີ່ນ້ອງເອີຍ. ໂອ້ ນອນອັນນີ້ເນາະ. ເຮັດຫຍັງກິນ? ບໍ່ມີຫຍັງກິນນະລູກ. ເຂົ້າ. ພໍ່ຄິງໄປໃສ? ອ້າວ ພໍ່ຄິງນະໄປຊຳເບິ່ງສາຍແຫ້ວນະ. ອໍ ເບິ່ງສາຍແຫ້ວ. ມັນຫຼາຍມື້ແທ້. ຫຼາຍມື້ແທ້ ຫຼາຍມື້ນະ. ໄປເບິ່ງຖືກກໍເອົາມາ ອັນເບິ່ງບໍ່ຖືກມັນກໍບໍ່ເອົາມາແຫຼະ. ໂອ້ໂທ້ ນ້ອງເອີຍ ນ້ອງເຖົ້າກໍຊິນອນຢູ່ໃສນໍນີ້? ເອົ້າ ໂອ້ ບາດນີ້ກໍກ້ຽງໝົດລະເດີ່ນໂຕນີ້ ປູກບໍ່ໄດ້ ປູກຜັກບໍ່ໄດ້ ມັນບໍ່ອັນນັ້ນ ບໍ່ຮົ່ມ ມັນບໍ່ແດດ ມັນຮົ່ມ. ຕິກໄປຂຸດມັນຢູ່ໃສ? ຮະ? ຕິກໄປຂຸດມັນຢູ່ໃສ? ອ້າວ ແມ່ບໍ່ເຫັນ ບໍ່ເຫັນນະ ໄປ. ບໍ່ເຫັນໄປ. ເຫັນໄປ ໄວ້ຫັ້ນ. ແນ່ພີ່ນ້ອງເອີຍ ບ່ອນນອນສາວຕິກພຸ້ນ ນ້ອຍໆ ພີ່ນ້ອງພຸ້ນ. ນາງຕິກເອີຍ ຄືວ່າແຫຼະ ວິຖີຊີວິດເຂົາພີ່ນ້ອງເອີຍ ເຂົາມັກແບບນີ້ເດ້. ໂທ້ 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 ອັນນັ້ນມັນແມ່ນຫຍັງລູກ? ຟັນຫຍັງ? ຖືວ່າຜູ້ຊາຍມີແຕ່ບ່າວວາດເນາະ ຢູ່ຜູ້ດຽວເນາະ. ໂອ້ ຖືກໜ້ອຍດຽວແດດ ແຕ່ກະດີກວ່າບໍ່ອັນນັ້ນ. ແລ້ວຜູ້ໃດໄປຕັດຫຍ້ານະລູກ? ມີອັນນັ້ນບໍ່ ປາກາປາເກີດບໍ່? ປາເກີດແມ່ບໍ່ຮູ້ ບໍ່ຮູ້ ແມ່ບໍ່ຈື່ນະ. ໄປຕັດໄກ່ນະ ນີ້ ເສັ້ນບັກງາມ ເຂົາບໍ່ເຫັນນີ້. ປາດ ພໍດີຊັ້ນ ບັດນັ້ນເຂົາເຈົ້າຕັດນີ້ເລີຍກໍໄດ້ ບອກເຂົາເອົາ. ແມ່ນແທ້ນີ້ ໂຕໃດ? ເຮົາເບິ່ງຄໍມັນຮູ້ແລ້ວນີ້ນະ. ອໍ ໂອ້ ໂຕນັ້ນນະເນາະ. ປາດ ພຸ້ນນະ ເຄືອບັກໃຫຍ່. ໂອ້ ມີຫຼາຍເດ້ຊັ້ນນະເນາະ ເຂດນີ້ເນາະ. ໂອ້ ດີໆໆ ມີແຕ່ວ່າ ໂອ້ ນີ້ພີ່ນ້ອງ ສະໝຸນໄພ ສະໝຸນໄພ. ໂອ້ ໂທ້ ບັກງາມໆເດ້ ເບິ່ງ ແມ່ນແທ້ບໍ່? ແໝ ເອົາ ຫຍັງວ່າຂາວ? ເອົາລຸ້ນນີ້ລຸ້ນຂາວ ນະ ມັນອ່ອນລຸ້ນນີ້ອ່ອນ ແຕ່ກໍໄດ້. ມັນນັ້ນ ຖ້າເຂົາອັນນັ້ນເນາະ ເອົາລົງເນາະ. ອັນນີ້ມັນເຄືອອັນນັ້ນ ອັນນີ້ ຕົວນັ້ນ ເຂົາວ່າມັນເຄືອມັນຫຍັງເກາະ? ເຄືອສາມຊັ້ນຫັ້ນນະ. ເຄືອສາມຊັ້ນ. ອໍ ໂທ້ ນີ້ເຂົາເກັບຊື້ເດ້ພີ່ນ້ອງເອີຍ. ຄືວ່າແຫຼະ ມັນທາງມັນ ຊາວບ້ານສັ່ງມາເອົາມາໃຫ້. ຄືວ່າມັນໄກໂພດເນາະ. ໄກ. ເຮຍ ເບິ່ງເຄືອເຂດນັ້ນບໍ່ແມ່ນໝົດເດີ ອັນຂຶ້ນຫັ້ນນະ ເຂດນັ້ນ ເບິ່ງດູ ເບິ່ງດູ. ໂອ້ ເປັນດົງສະໝຸນໄພເດ້ພີ່ນ້ອງເອີຍ. ນີ້ເປັນຢາພື້ນເມືອງ. ໂອເຄ ໄປ ໄປເບິ່ງວິຖີຊີວິດຂອງເຂົາເຈົ້າຕໍ່ເນາະ. ຫຶ? ເຮົາເບິ່ງແຕ່ຕາມັນຮູ້ເລີຍ. ຕາມັນແມ່ນແລ້ວເນາະ. ເປັນຕາ ເປັນຕາຄືກັນນັ້ນເລີຍລະ. ອັນນີ້ມັນຈະມີສອງລຸ້ນພີ່ນ້ອງ ສະໝຸນໄພເນາະ ລຸ້ນຂາວກັບລຸ້ນແດງ. ໂອ້ ເອົ້າ ເຮັດຫຍັງລູກ? ຮະ? ກົ້ນໜູ. ພີ່ນ້ອງເອີຍ ຈອມໃຈເອີຍ ເສຍດາຍອະນາຄົດເດ້. ໂອ້ ບວມນີ້ໂອເຄເດ້ ຄັນເຂົາເຈົ້າຖາງອອກໝົດ ມັນກໍແປ້ນຊັ້ນແຫຼະນີ້ເນາະ. ຈະໄດ້ຢູ່ ເຂດນີ້ເນາະ ໄດ້ໜ້ອຍໜຶ່ງ ກະ ນີ້ພີ່ນ້ອງ ນີ້ ຕົວນີ້ລຸ້ນແດງນີ້ ນາງຕິກເຫາະມາ ກໍດີເດ້ ເຂົາເຈົ້າຮູ້ຈັກການຊອກການຫາ. ນີ້ ບ່ອນນອນ ນອນກໍຈັ່ງຊີ້ເດ້ພີ່ນ້ອງເອີຍ ຫອມໂປກນັ້ນນີ້ເດ້. ໂອ້ຍ ເຫັນບໍ່ບຸນຫຼອດ ມາຮອດນີ້ກະເປັນອັນເມີເດ້ພີ່ນ້ອງເອີຍ. ຈັ່ງໃດອ້າຍບຸນຫຼອດ ຈັບເດ້ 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 ໄດ້ບໍ່? ຈັບສະບາຍດີໄໝ? ຊະນີ ໂອ້ ແນ່ ລັກນີ້ມາຫາອີ່ພໍ່ ປະອີ່ພໍ່ ແມ່ເຖົ້ານາແຫຼມນີ້ນາເວີຍ ແມ່ເຖົ້າຜີດິບນີ້. ໂອ້ ເລີ່ມຮ້ອນເນາະ ເລີ່ມມີອັນແມງອັນນັ້ນລະ ແມງແບ້ງລະເນາະ. ພາເຮັດຫຍັງກິນຊ່ວຍກັນວະ ເຮີ? ບໍ່ມີຫຍັງກິນນະ? ເອີ ບໍ່ມີຫຍັງກິນ ແມ່ບໍ່ໄດ້ໄປຈົກຢູ່ເບິ່ງຫຼານ ແມ່ວ່າບອກວ່າ ເອີ ເອີ ພາເຂົາໄປຫາກິນເນາະ ຢ່າ ພາເຂົາໄປອັດຄ້ອນເນາະ ພາເຂົາໄປອັດຄ້ອນ. ແນວນັ້ນພີ່ນ້ອງເອີຍເນາະ ຖືວ່າພາບບັນຍາກາດນີ້ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເດີ. ແລ້ວກະວ່າກັນໃໝ່ໃນຄລິບຕໍ່ໄປ. ຢູ່ນີ້ກໍຄືບ້ານພີ່ນ້ອງເຜົ່າຕອງເຫຼືອງແບບດັ້ງເດີມນະ. ບັດນີ້ຊິຍ້າຍໄປໃສນີ້? ຮະ? ອັນນີ້ແຫ້ວແລ້ວຊິຍ້າຍໄປໃສນີ້? ອ້າວ ລູກ ບໍ່ໄດ້ຍ້າຍ ອັນເບິ່ງແຫ້ວນີ້ເຮັດໂຄຢາໝົດນີ້ ໄປຢູ່ທີ່ຄືເກົ່າ. ເອີ ຢູ່ລຸ່ມຫັ້ນນະ. ເອີ ໄປລຸ່ມແມ່ ມັນຈະໄດ້ອັນນັ້ນ ມັນຈະໄດ້ປູກຜັກໄດ້. ເອີ ປູກໄດ້. ປູກຜັກໄດ້ຫັ້ນນະ. ຄັນຢູ່ເທິງມັນປູກບໍ່ໄດ້ ມັນຮົ່ມ. ມັນຮົ່ມແຫຼະ. ຢູ່ແຕ່ມັນຕື່ນ. ໂດຍ ນັ້ນໆເນາະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ຝາກຕິດຕາມແດ່ເດີ ທ່ານໃດທີ່ຍັງບໍ່ທັນໄດ້ຕິດຕາມເນາະ. ດຽວຄລິບຕໍ່ໄປຕອນຈະເບິ່ງພາບບັນຍາກາດວ່າເຂົາເຈົ້າເຮັດຫຍັງແດ່ ອີ່ຫຍັງຕ່າງໃນວິຖີຊີວິດຂອງເຂົາເຈົ້າເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.